ພີ່ນ້ອງສະບາຍດີ, ມື້ນີ້ກໍຈະມາອະທິບາຍບົດຮຽນພາສາອັງກິດຊັ້ນ ມ.4. ມື້ນີ້ຈະເປັນບົດຮຽນ Unit 4 Lesson 2 ເນາະ, ເປັນບົດທີ 4 ແລ້ວກໍບົດຮຽນທີ 2 ຂອງພວກເຮົາ. ສຳລັບຫົວຂໍ້ບົດຮຽນທີ 2 ແມ່ນ ຫົວຂໍ້ເພິ່ນແມ່ນວ່າ The Zoo ເນາະ, The Zoo ແປວ່າສວນສັດ. ຈຸດປະສົງຂອງເພິ່ນແມ່ນ ເພິ່ນບອກວ່າ In this lesson, students learn vocabulary about animals and practice the first conditional. ກໍຄືຮຽນຄຳສັບກ່ຽວກັບສັດຕ່າງໆ ແລ້ວກໍປະໂຫຍກເງື່ອນໄຂເນາະ, ແລ້ວກໍຝຶກຊ້ອມປະໂຫຍກເງື່ອນໄຂທຳອິດເນາະ, ເງື່ອນໄຂທີໜຶ່ງ ຄືເງື່ອນໄຂຂອງຄວາມເປັນຈິງຕ່າງໆ. ເອົາລະ ບາດນີ້ເຮົາມາເບິ່ງໃນຂໍ້ທີໜຶ່ງກັນ. ສຳລັບຂໍ້ທີໜຶ່ງຈະເປັນໝວດຂອງຄຳສັບເນາະ, ສ່ວນໃຫຍ່ກໍຈະແມ່ນຄຳສັບກ່ຽວກັບສັດເນາະ, ເປັນໝວດນີ້ເນາະ. ຫົວຂໍ້ເພິ່ນວ່າ Read and remember ເນາະ, ຄືເກົ່າ the meaning of the following words and expressions. ອ່ານແລ້ວກໍຈື່ຄວາມໝາຍຂອງຄຳສັບເຫຼົ່ານີ້, ຄວາມໝາຍນີ້. Expressions ແມ່ນຄຳທີ່ ແມ່ນຄຳບອກຄວາມຮູ້ສຶກຕ່າງໆ, ແຕ່ໃນນີ້ບໍ່ມີເນາະ, ມີແຕ່ຄຳສັບຊະສ່ວນໃຫຍ່. ເລີ່ມຈາກຄຳສັບທີໜຶ່ງເນາະ, ຟານເນາະ, ຄຳວ່າຟານ antelope ເນາະ, antelope, antelope ໜ້າຈະແມ່ນຟານເນາະ, ຟານຈະເປັນສັດຄ້າຍໆກວາງເນາະ, ຕົວນ້ອຍກວ່າ ປະມານນີ້, ຟານ antelope. ຄຳສັບຕໍ່ໄປເນາະ bear, bear ແປວ່າໝີ. ໂອເຄ next one ຄອກ ຫຼືວ່າກົງເນາະ, ກົງຂັງ ກົງຫຍັງຕ່າງໆເນາະ, cage ເນາະ, cage ຄອກ ຫຼືວ່າກົງຂັງຕ່າງໆ. The next one ອູດ, ອູດພາສາອັງກິດວ່າ camel, camel ເນາະ, camel. The next one ແຂ້ເນາະ, ແລ້ວແຕ່ ບາງຄົນຈະເອີ້ນແຂ້ກໍໄດ້, ອີແຂ້ ນາງແຂ້ ຫຼືວ່າ ຈໍລະເຂ້ ແມ່ນກໍແລ້ວແຕ່ເນາະ, ພາສາອັງກິດເອີ້ນວ່າ crocodile ເນາະ, crocodile. Okay, crocodile. So we have antelope, bear, cage, camel, crocodile. And the next one we have ແລ້ວຕໍ່ໄປພວກເຮົາມີຄຳວ່າ deer, deer ແປວ່າກວາງເນາະ, ກວາງ. Okay, deer. Drop ຄຳສັບຕໍ່ໄປ drop, drop ເປັນຄຳແປວ່າຖິ້ມ, ໃນທີ່ນີ້ເພິ່ນແປວ່າ ຖ້າເປັນຄຳປະໝາດເນາະ ແປວ່າຖິ້ມ drop. Elephant, elephant, elephant ກໍຄືຊ້າງນະ, elephant ຊ້າງ. ຄຳສັບຕໍ່ໄປເນາະ ເປັນຄຳກຳມະຄືກັນເນາະ, ເພີ່ມຂຶ້ນ ພາສາອັງກິດວ່າ increase ເນາະ, increase ເພີ່ມຂຶ້ນ. ໂອເຄ the next one ຈິງໂຈ້ເນາະ, kangaroo ເນາະ, kangaroo kangaroo ເນາະ, kangaroo ຈິງໂຈ້ເນາະ, kangaroo. ໂອເຄ the next one ເຊື່ອຟັງ obey ເຊື່ອຟັງ ພາສາອັງກິດວ່າ obey. ໂອເຄ ນົກຍູງ ພາສາອັງກິດວ່າ peacock, peacock. ໂອເຄ ນົກຍູງ peacock. ງູເຫຼືອມເນາະ, ງູເຫຼືອມຈະແມ່ນ python, python ງູເຫຼືອມ. ຂີ້ເຫຍື້ອ ພາສາອັງກິດວ່າ rubbish, rubbish. ຄຳສັບຕໍ່ໄປ ຄຳວ່າກົດລະບຽບເນາະ, rules, rules. ໂອເຄ ກົດລະບຽບ. ຄຳສັບຕໍ່ໄປເນາະ ເຕົ່າ ພາສາອັງກິດວ່າ turtle ເນາະ, turtle, turtle ຫຼືວ່າ turtle ເຕົ່າ. And the last one ເນາະ ສຸດທ້າຍກໍເປັນ eastern, eastern, eastern ຄືທິດຕາເວັນຕົກ. ໂອເຄ ສຳລັບຂໍ້ທີສອງແມ່ນ listen and repeat ກໍຄືອ່ານແລ້ວກໍຟັງຕາມ ອ່ານແລ້ວກໍເວົ້າຕາມຄູສອນ. ຂໍ້ທີສາມແມ່ນ look and match ກໍຄືເບິ່ງຮູບພາບແລ້ວກໍນຳຄຳສັບເນາະ ໃນນີ້ມາຈັບຄູ່ໃສ່ໃນສັດຕ່າງໆ, ກໍບໍ່ມີຫຍັງຍາກເນາະຕົວນີ້. ອັນນີ້ຈະເປັນ deer, number two is turtle, number three is tiger ເນາະ ເສືອ. Number four is crocodile. Number five is python. Number six, elephant. Number seven, peacock. Number eight, camel. Number nine, well, I don't know this one. It's antelope or I'm not sure about this one. For this one, I think antelope. ອາຈານບໍ່ຮູ້ວ່າມັນແມ່ນຫຍັງນະໂຕນີ້ or giraffe. I don't know. Okay, number 10. Okay, let's see the words. So what do we have? Kangaroo, antelope, antelope. And number 10 is kangaroo, ຈິງໂຈ້ເນາະ, and 11, lion, and 12, wow, pretty, bear, bear ເນາະ, ໝີ. ໂອເຄ ຂໍ້ທີສາມກໍປະມານນັ້ນເນາະ. ບັດນີ້ມາເບິ່ງຂໍ້ທີສີ່ ຈະເປັນ read and translate ກໍຄືອ່ານແລ້ວກໍແປ. Read the text and translate it into Lao. ອ່ານບົດຄວາມນີ້ແລ້ວກໍແປເປັນພາສາລາວ. The zoo ເນາະ, the zoo ກໍຄືສວນສັດ. ມາອ່ານແລ້ວກໍແປນຳກັນເນາະ. The zoo is a beautiful place. ສວນສັດເນາະ ເປັນສະຖານທີ່ທີ່ສວຍງາມ. It's clean and peaceful ເນາະ, ມັນສະອາດແລ້ວກໍສະຫງົບ. Peaceful ແປວ່າສະຫງົບ. And always obey the zoo's rule. ແລ້ວກໍ and people always obey the zoo rules ກໍຄື ແລ້ວກໍຜູ້ຄົນເນາະ ແມ່ນຕ້ອງເຊື່ອຟັງເນາະ ກົດລະບຽບຂອງສວນສັດຕະຫຼອດເວລາ. They never dropped rubbish. ພວກເຂົາເນາະ ບໍ່ເຄີຍຖິ້ມຂີ້ເຫຍື້ອເລີຍ. ປະໂຫຍກຕໍ່ໄປເນາະ ວັກຕໍ່ໄປແມ່ນ at the eastern end, okay, sorry, at the eastern end of the zoo, there are six special animals. ໃນ ເອີ້ນວ່າແມ່ນຫຍັງ ໃນທາງທິດຕາເວັນອອກເນາະ ໃນທາງຕາເວັນອອກ ສຸດທາງຕາເວັນອອກ ມີສຸດທາງທິດຕາເວັນອອກເນາະ ຂອງສວນສັດ ມີຫົກສັດພິເສດ ມີຫົກສັດພິເສດ. They are ພວກມັນມີເນາະ a deer ມີກວາງ, bird ນົກ, monkey ລີງ, kangaroo ກໍຄືຈິງໂຈ້, antelope ຟານ, and a crocodile ແລ້ວກໍມີແມ່ນຫຍັງ ແຂ້ໂຕໜຶ່ງເນາະ ມີແນວລະໂຕເບິດເລີຍ ບໍ່ມີ s ເດ້. These six animals come from different countries. ມີຫົກສັດເຫຼົ່ານີ້ນະ ແມ່ນມາຈາກຫົກປະເທດທີ່ແຕກຕ່າງກັນ. ອາຈານຄິດວ່າສັດຕ່າງໆເນາະ ບໍ່ຄວນລ້ຽງດ່ຽວມັ້ງ. ອາຈານກໍບໍ່ມີຂໍ້ມູນໃນໂຕນີ້. ມັນອາດຈະເຫງົານະ ເພາະວ່າສັດໜ້າຈະຢູ່ກັນເປັນກຸ່ມ ເປັນຝູງ ຄິດວ່າ. ເອົາລະ ອັນນັ້ນຄືສະປອຍໄປໜຶ່ງ. ບາດນີ້ມາມີປະເທດໃດແດ່ເນາະ? Different countries ກໍຄືປະເທດແຕກຕ່າງກັນ. Indonesia ກໍຄືປະເທດອິນໂດເນເຊຍເນາະ, ແລ້ວກໍ Australia ກໍອົດສະຕາລີ, China ປະເທດຈີນ, Vietnam ປະເທດຫວຽດນາມ, Myanmar ພະມ້າ ຫຼືວ່າມຽນມາ and Laos ແລ້ວກໍປະເທດລາວ. These animals eat at different times of the day. ສັດເຫຼົ່ານີ້ເນາະ ແມ່ນກິນໃນຊ່ວງເວລາທີ່ແຕກຕ່າງກັນຂອງມື້. At 9 o'clock in the morning. At 9 o'clock in the morning ກໍຄືໃນຕອນເຊົ້າ ໃນ 9 ໂມງຕອນເຊົ້າ. At half past 10 in the morning ຫຼືວ່າ 10 ໂມງເຄິ່ງໃນຕອນເຊົ້າ, 10 ໂມງເຄິ່ງຕອນເຊົ້າ. At midday ເນາະ ໃນຕອນທ່ຽງ. At 3 o'clock in the afternoon ແລ້ວກໍມີໃນຕອນ 3 ໂມງຕອນບ່າຍ. At 6 o'clock in the evening ແລ້ວກໍມີ 6 ໂມງຕອນແລງເນາະ, ແລ້ວກໍ at midnight ແລ້ວກໍໃນຕອນກາງຄືນ ໃນຕອນທ່ຽງຄືນ. Midnight ແປວ່າທ່ຽງຄືນ. The animals are in cage numbers 1 to 6. ກໍສັດເຫຼົ່ານີ້ມັນຈະຢູ່ໃນກົງຂັງເນາະ ໝາຍເລກ 1 ເຖິງ 6. But we don't know which animal is in which cage. ແຕ່ພວກເຮົາບໍ່ຮູ້ວ່າສັດຊະນິດໃດຢູ່ໝາຍເລກທີ່ເທົ່າໃດ. ກໍຈະປະມານນີ້ເນາະ ຢູ່ກົງໝາຍເລກທີ່ເທົ່າໃດ ກໍຈະປະມານນີ້ເນາະ. ອັນບົດເລື່ອງຂອງບົດອ່ານຈະມີປະມານນີ້. ບັດນີ້ຂໍ້ທີ 5 ຈະແມ່ນ listen and say ເນາະ ຟັງແລ້ວກໍເວົ້າ. ສຳລັບບົດນີ້ເພິ່ນຈະບອກວ່າ The zoo is going to get a new animal soon, a panda. ກໍຄືສວນສັດກໍຈະມີສັດມາໃໝ່ຊະນິດໃໝ່ ສັດມາໃໝ່ໄວໆນີ້ ມັນຄືແພນດ້າ. Listen to the conversation between the zookeepers about what will happen when the panda comes to the zoo. ເພິ່ນບອກວ່າຟັງເນາະ ການສົນທະນາເນາະ ລະຫວ່າງຜູ້ຮັກສາສວນ ຜູ້ເບິ່ງແຍງສວນສັດເນາະ ກ່ຽວກັບວ່າມັນຫຍັງຈະເກີດຂຶ້ນຖ້າຫາກວ່າແພນດ້າເນາະ ນຳເຂົ້າມາໃນສວນສັດແຫ່ງນີ້. ກໍຈະມາເລີ່ມກັນເນາະ. ໂອ້ ແພນດ້າໜ້າຮັກ. ຂໍ້ A ບອກວ່າ Is the new cage ready for the panda? ກົງຂັງໃໝ່ແມ່ນພ້ອມສຳລັບແພນດ້າແລ້ວຫຼືຍັງເນາະ A ຖາມ. ແລະ B ບອກວ່າ No, not yet. ຍັງເທື່ອ ບໍ່ ຍັງເທື່ອ. The cage will be finished next week if it doesn't rain. ກົງຂັງເນາະ ຈະແລ້ວໃນອາທິດໜ້າ ຖ້າຫາກວ່າຝົນບໍ່ຕົກ. The next one, A ບອກ Oh, good. ໂອ້ ດີຫຼາຍ. And the next, the panda's going to arrive in about a month. ແພນດ້າເນາະ ຈະມາຮອດໃນປະມານອີກ 1 ເດືອນ. Pandas eat a special kind of bamboo. ສຳລັບແພນດ້າແມ່ນກິນເນາະ ໄມ້ໄຜ່ຊະນິດພິເສດ. What plans have we made for feeding the panda? What plans have we made for feeding the panda? ກໍຄືແມ່ນຫຍັງເນາະ ພວກເຮົາມີແຜນຫຍັງບໍ່ທີ່ຈະໃຫ້ອາຫານແພນດ້າ? ທີ່ຈະໃຫ້ອາຫານແພນດ້າ. ໂອເຄ B ບອກວ່າ We are growing some bamboo. ພວກເຮົາຈະປູກໄມ້ໄຜ່ຈຳນວນໜຶ່ງ. If the panda arrives soon, ຖ້າຫາກວ່າແພນດ້າມາຮອດໄວກວ່ານີ້ there won't be enough. ມັນຄົງຈະບໍ່ພໍ. We will also have to buy some bamboo from China. ພວກເຮົາກໍຈະຊື້ໄມ້ໄຜ່ເນາະ ຈຳນວນໜຶ່ງຈາກປະເທດຈີນເຊັ່ນກັນ. A ບອກວ່າ That will be very expensive. ກໍຄືມັນຄົງຈະແພງຫຼາຍເລີຍເນາະ. B ຕອບວ່າ Yes, but if we have a panda. ແມ່ນແລ້ວ ຖ້າຫາກວ່າພວກເຮົາມີແພນດ້າໜຶ່ງໂຕ more people will visit the zoo. ກໍຈະມີຄົນມາຢ້ຽມຢາມພວກເຮົາເນາະ ສວນສັດພວກເຮົານີ້ຫຼາຍຂຶ້ນ ສວນສັດນີ້ຫຼາຍຂຶ້ນ. Maybe we should increase the ticket price. ບາງເທື່ອພວກເຮົານະຂຶ້ນລາຄາປີ້ເລີຍ ວ່າຊີ້ ປະມານນີ້. ພວກເຮົາຄວນຂຶ້ນລາຄາປີ້ເຂົ້າຊົມກັນ. If we do that ເນາະ ຖ້າພວກເຮົາເຮັດແບບຊັ້ນ fewer people will come to the zoo. ກໍຈະມີຄົນມາສວນສັດຂອງພວກເຮົານີ້ໜ້ອຍລົງ. Anyway ແຕ່ແນວໃດກໍຢ່າເຖາະ I've got to go now. ໂອ້ ຂ້ອຍກໍຕ້ອງໄດ້ໄປລະ ຊ່າງເຖາະເນາະ ຂ້ອຍຈະໄປແລ້ວ ຫຍັງປະມານນີ້. If I don't hurry, the lions will be very unhappy. ຖ້າຂ້ອຍບໍ່ຟ້າວເນາະ ສິງໂຕມັນກໍຄືຊິບໍ່ມີຄວາມສຸກເນາະ ບໍ່ດີໃຈປານໃດ. It's their dinner time. ຊ່ວງນີ້ມັນເປັນເວລາອາຫານຂອງສິງໂຕຂອງມັນວ່າຊັ້ນ. ໃນນີ້ເນາະ ອາຈານມີຂໍ້ສັງເກດກໍຄືເພິ່ນບອກວ່າ ເພິ່ນຈະໃຫ້ເປັນປະໂຫຍກທີ່ເປັນ condition ເນາະ ທີ່ເປັນວ່າເປັນເງື່ອນໄຂ if ເນາະ ພວກນີ້ເປັນ first condition ເນາະ. ແລ້ວກໍແພນດ້າເນາະ ເພິ່ນວ່າ pandas ໃນນີ້ມີຫຼາຍໂຕເດ້ເພິ່ນໃສ່ ແຕ່ວ່າໃນນີ້ເພິ່ນວ່າ a panda ເນາະ ເປັນ ຖ້າມີແພນດ້າໂຕໜຶ່ງກໍຄົງຈະມີຄົນສົນໃຈຫຼາຍຂຶ້ນ ເປັນແນວນັ້ນ. ບັດນີ້ຂໍ້ທີຫົກເປັນ read and write ເນາະ, ໃຫ້ອ່ານແລ້ວກໍຂຽນ. Read and write all the conditional sentences, first conditional sentences from exercise 5. ອັນນີ້ເພິ່ນໃຫ້ຈະໃຫ້ເບິ່ງໃນ exercise ຂໍ້ທີ 5 ເນາະ, ແລ້ວກໍຂຽນວ່າ first conditional ຂອງເຮົານະມີຫຍັງແດ່ ມີປະໂຫຍກໃດແດ່ເນາະ. ອັນນີ້ເຮົາກໍໄປຊອກເບິ່ງຕົວຢ່າງວ່າ the example ເນາະ, example ບອກວ່າ the cage will be finished ເນາະ, ກົງຂັງນະຈະສຳເລັດ next week ອາທິດໜ້າ if it doesn't rain. ອັນນີ້ເປັນຖ້າວ່າຖ້າຝົນບໍ່ຕົກ ກໍກົງຂັງກໍຈະສຳເລັດໃນອາທິດໜ້າ. ກໍເລີ່ມສັງເກດງ່າຍໆເນາະ, ໃນປະໂຫຍກນີ້ຈະມີຄຳວ່າ if ຢູ່ທາງກາງ ກໍຈະເປັນ first conditional. ໂອເຄ ບັດນີ້ເຮົາມາເບິ່ງປະໂຫຍກທີສອງມີຫຍັງແດ່ ຖ້າເພິ່ນເອົາອັນນ່າ if it doesn't rain ເນາະ ມັນຢູ່ໃນນີ້. ບັດນີ້ເຮົາມາເບິ່ງປະໂຫຍກທີສອງມີບໍ່? ຊອກ if ກ່ອນເລີຍ. ຖ້າເຫັນ if ແລ້ວສະແດງວ່າແມ່ນ, ຖ້າບໍ່ແມ່ນ ບໍ່ມີ if ບໍ່ແມ່ນ. ມາບັດນີ້ if the panda arrives soon ຕົວນີ້ເນາະ ເປັນປະໂຫຍກ first condition ເນາະ, ຖ້າວ່າໝີແພນດ້າມາຮອດໄວໆຂຶ້ນ ມາຮອດໄວຂຶ້ນ there won't be enough ເນາະ, ກໍຈະເປັນ ມັນຈະບໍ່ມີພຽງພໍ ບໍ່ມີຫຍັງພຽງພໍ ອາຫານພຽງພໍ. There won't be enough bamboos ປະມານນີ້ enough food ກໍໄດ້. ເຫັນລະ ປະໂຫຍກທີສອງ. ປະໂຫຍກຕໍ່ໄປເນາະ ຊອກຄຳວ່າ if ອີກຢູ່ໃສເນາະ ມີບໍ່? ມີເນາະ yes but if ເນາະ ຢູ່ໃນນີ້ yes but if we have a panda more people will visit the zoo. ກໍປະໂຫຍກນີ້ເນາະ ຖ້າຫາກວ່າພວກເຮົາມີແພນດ້າໂຕໜຶ່ງ ກໍຜູ້ຄົນກໍຈະເຂົ້າມາຢ້ຽມຊົມສວນສັດຂອງພວກເຮົາຫຼາຍຂຶ້ນ. ຕໍ່ໄປເນາະ if we do that ເນາະ ປະໂຫຍກນີ້ ປະໂຫຍກຕໍ່ໄປ if we do that ຖ້າພວກເຮົາເຮັດແນວນັ້ນ fewer people will come to the zoo ເນາະ ກໍຈະມີຄົນມາຢ້ຽມຢາມສວນສັດໜ້ອຍລົງ. ອາດຈະເປັນຮູບແບບນັ້ນ. ນີ້ຄືປະໂຫຍກຕໍ່ໄປ ແລະ ສຸດທ້າຍຂອງເຮົາກໍແມ່ນ if I don't hurry ຖ້າຂ້ອຍບໍ່ຟ້າວຟັ່ງເນາະ the lion will be very unhappy ກໍຖ້າຂ້ອຍບໍ່ຟ້າວໄປເນາະ ສິງໂຕມັນກໍຈະໃຈຮ້າຍ ແລ້ວບໍ່ມີຄວາມສຸກກັນແລ້ວກັນ ບໍ່ດີໃຈປານໃດ. ກໍຈະປະມານນັ້ນເນາະ ສຳລັບຂໍ້ທີຫົກເນາະ ອາຈານໃຫ້ແນວນັ້ນ. ບັດນີ້ຂໍ້ທີເຈັດ ຫຼັງຈາກເຮົາຊອກຕົວນັ້ນເນາະ ເປັນ first conditional sentence ແລ້ວ ບັດນີ້ຂໍ້ທີເຈັດກໍຈະເປັນ read and complete ອ່ານແລ້ວກໍເຮັດໃຫ້ສົມບູນ. ເພິ່ນບອກວ່າ complete the sentences and say them to your partner. ມາແບບງົງໆຄືກັນເດ້ນີ້. ຂໍ້ນີ້ຕົວຢ່າງວ່າ if I have time ຖ້າຂ້ອຍມີເວລາ I will visit my cousin ຂ້ອຍຊິໄປຢາມຍາດພີ່ນ້ອງວ່າຊັ້ນ. My mother will be happy if I pass the exam. ແມ່ຂອງຂ້ອຍແມ່ນຈະດີໃຈຫຼາຍຖ້າວ່າຂ້ອຍເສັງຜ່ານເນາະ ຈະເປັນຮູບແບບນີ້. ເພິ່ນຈະເຮັດແນວໃດນີ້? ຕົວຢ່າງ ເພິ່ນໃຫ້ຕື່ມຕົວຢ່າງບໍ່? ໃຫ້ຂີດກ້ອງບໍ່? Complete the sentences and say to your partners, if I come to school late ນະ ຖ້າຂ້ອຍວ່າມາໂຮງຮຽນຊ້າ the teacher will unhappy. ໂອເຄ ເຮົາຕ້ອງໃສ່ວ່າ will be unhappy ເນາະ. ອັນນີ້ກໍໃສ່ will be unhappy copy ຕົວນີ້ມາໃສ່ ແຕ່ will be unhappy ເຮົາກໍໃສ່ວ່າ unhappy ກໍໄດ້ເນາະ will be angry ກໍແລ້ວແຕ່. Number two, my parents will be worried if I ອັນນີ້ກໍໃຊ້ຄຳວ່າ come home late ກໍໄດ້ເນາະ. ກໍແລ້ວແຕ່ເນາະ ປະໂຫຍກນີ້ເປັນຂອງເຮົາເອງເນາະ ໄດ້ຫຼາຍຢ່າງ. ອາຈານໃຊ້ວ່າ come home late ພໍ່ແມ່ ຖ້າພວກເຮົາມາເຮືອນຊ້າເນາະ ພໍ່ແມ່ກໍຈະເປັນກັງວົນ. The next one, if I have lots of money ຖ້າຂ້ອຍມີເງິນຫຼາຍ I will invest ຂ້ອຍກໍຈະໄປລົງທຶນກັນ. Okay, the next one, number four, you'll be healthy if you ເຈົ້າຈະມີສຸຂະພາບແຂງແຮງ ຖ້າຫາກເຈົ້າ ແມ່ນຫຍັງລະ stay positive ກໍຖ້າວ່າຢູ່ໂດຍ ເອີ້ນວ່າໂດຍຄິດບວກ ຄິດບວກ stay positive ຄິດບວກ ເຮັດດີ ປະມານນີ້. The next one, number five, will you go to the party if ເຈົ້າຈະໄປງານລ້ຽງບໍ່ ຖ້າວ່າ if they invite you ຖ້າພວກເຂົາເຊີນ ພ ເຊີນເຈົ້າໄປ ຈະປະມານນີ້. The next one, if I don't do my homework ຖ້າຂ້ອຍບໍ່ເຮັດວຽກບ້ານຂອງຂ້ອຍ my teacher ອັນນີ້ກໍໃສ່ເນາະ will give me 0 ກໍອາຈານກໍຈະໃຫ້ຄະແນນສູນແກ່ຂ້ອຍ. The next one, number seven, if you spend too much money ຖ້າວ່າເຈົ້າໃຊ້ເງິນຫຼາຍ you ນີ້ກໍໃສ່ວ່າ you will be broke you will be broken ເຈົ້າກໍຈະຖັງແຕກເນາະ. If I don't understand the lesson, I will keep quiet. Sorry, I will keep quiet ຄືຂ້ອຍກໍຈະບໍ່ປາກບໍ່ເວົ້າຫຍັງ. The next one, I will ask my teacher, okay, or my friend ກໍໄດ້ເນາະ ເອົານີ້ແບບຊີ້ ຂ້ອຍຈະໄປຖາມຄູສອນ. And the next one, number nine, I will see the doctor if ຂ້ອຍຈະໄປພົບແພດຖ້າຫາກຂ້ອຍ if I got sick, if I have got sick, if I've sick ຖ້າຂ້ອຍບໍ່ສະບາຍ. The next one, you will fail the exam if you ເຈົ້າຈະເສັງຕົກເນາະ ຖ້າຫາກວ່າເຈົ້າ if you don't study, yes, if you don't study ເນາະ ຖ້າເຈົ້າບໍ່ຮຽນໜັງສື. ກໍຈະປະມານນັ້ນເນາະ ກໍຈະເປັນ first condition ກໍຄືເວົ້າເຖິງມັນ ຄວາມເປັນຈິງມັນສາມາດເກີດຂຶ້ນໄດ້ເນາະ first conditional sentence ແມ່ນເວົ້າກ່ຽວກັບຄວາມເປັນຈິງທີ່ມັນສາມາດເປັນໄປໄດ້. Okay, the next one, number eight, is puzzle ກ່ຽວກັບເກມເນາະ ເກມ puzzle ເກມປິດສະໜາຫຍັງປະມານນີ້. ອັນນີ້ເພິ່ນບອກວ່າ complete the diagram ກໍເຮັດເປັນ diagram ຄືເປັນພວກຕາຕະລາງ ມີຫຍັງຕ່າງໆນີ້ເນາະ ເບິ່ງກ່ອນ ເບິ່ງເປັນແນວໃດ diagram ເພິ່ນກໍ ໂອເຄ ເປັນແບບນີ້. Using information from exercise 4, exercise 4 ກໍຄືນຳໃຊ້ຂໍ້ມູນຈາກກິດຈະກຳ ຂໍ້ທີ 4 and from the following sentences ແລ້ວກໍຈາກ ປະໂຫຍກຂ້າງລຸ່ມນີ້ ມາເບິ່ງມີຫຍັງແດ່. Number one, the animal in cage one is from Australia. Okay, I understand. ນີ້ເພິ່ນຈະໃຫ້ເດົາເນາະວ່າ ສັດນີ້ມັນຢູ່ກົງ ສັດໂຕນີ້ແມ່ນມາຈາກປະເທດນີ້ ມັນຊື່ຫຍັງ ແມ່ນຫຍັງປະມານນີ້ຫັ້ນນະ ຄິດວ່າແບບຊັ້ນເນາະ. ໂອເຄ ອາຈານຂໍຂ້າມປະໂຫຍກນີ້ ອາຈານບໍ່ຄ່ອຍຖະໜັດເລື່ອງແບບຊີ້ ບໍ່ແມ່ນບໍ່ຖະໜັດດອກ so lazy, I'm lazy about this one. ໂອເຄເນາະ ນີ້ເປັນເກມເນາະ ພວກເຮົາກໍລອງໄປຊອກເບິ່ງ ຂໍຂ້າມແລ້ວກັນ ນີ້ມັນ ອັນນັ້ນເນາະ ມັນເສຍເວລາ ກໍລອງໄປເບິ່ງ ຕື່ມໃສ່ເລີຍກໍໄດ້ເນາະນີ້. ໂອເຄ ບາດນີ້ຂໍ້ທີເກົ້າ ໂອ້ ມັນຫຼາຍ ກິດຈະກຳນີ້ມັນຫຼາຍ ບອກວ່າ ask and answer ຖາມແລ້ວກໍຕອບ. Look at the completed diagram in exercise 8, work with your partners and take turns to ask and answer questions about six animals. Use WH question. ແບບຊີ້ອາຈານຂໍຂ້າມນີ້ຄືກັນເນາະ ໂຕນີ້ຂໍ້ທີແປດ ຂໍຂ້າມ ອາຈານຄິດວ່າສິ່ງທີ່ດີທີ່ສຸດເນາະ ໂຕນີ້ບໍ່ເອົາເປັນ diagram ແບບນີ້ກ່ຽວກັບ animal ບໍ່ຕ້ອງເອົາມັນ ເພາະວ່າມັນຍັງບໍ່ກ່ຽວກັບ ຈຸດປະສົງຂອງບົດຮຽນເຮົາ. ຈຸດປະສົງຂອງບົດຮຽນເຮົາແມ່ນຢາກໃຫ້ເຮົາຮຽນກ່ຽວກັບ first conditional sentence ເນາະ ການສ້າງໂຕນີ້ ເຮົາກໍສາມາດໃຫ້ນັກຮຽນສ້າງ ເອົານ້ອງໆຂຽນແບບຊີ້ມາແລ້ວ ບາດນີ້ນ້ອງໆລອງຄິດດ້ວຍ use your imagination ເນາະ ໃຊ້ຈິນຕະນາການເບິ່ງ ເຈົ້າຈະຂຽນປະໂຫຍກ ກ່ຽວກັບ first conditional sentence ນີ້ແນວໃດ ໂດຍການໃຫ້ຄຳສັບ ຫຼືວ່າຖ້ານັກຮຽນຂຽນບໍ່ໄດ້ບໍ່ເປັນຫຍັງເນາະ ກໍພະຍາຍາມຜັກດັນໃຫ້ເຂົາເຈົ້າລອງຂຽນລອງເບິ່ງກ່ອນ ຂຽນຖືກຂຽນຜິດບໍ່ເປັນຫຍັງ ເພາະວ່າບໍ່ແມ່ນພາສານັ້ນ ບໍ່ມີໃຜເນາະຖືກເບິດ ຖ້າວ່າຖືກເບິດກໍຊົມເຊີຍ ແຕ່ວ່າບໍ່ມີໃຜເນາະຖືກເບິດ ແຕ່ບໍ່ຖືກກໍບໍ່ໃຫ້ທໍ້ຖອຍຕົວເອງ ປະມານນີ້. ກໍຄິດວ່າຂໍປ່ຽນກິດຈະກຳຕົວນີ້ເນາະ ຂໍ້ທີ່ puzzle ນີ້ puzzle ແລ້ວກໍຂໍ້ແປດ ຂໍ້ເກົ້ານີ້ຈະດີກວ່າ ໃຫ້ເປັນນັກຮຽນຂຽນເນາະ ຂອງຕົວເອງກໍໄດ້ ໃຫ້ນຳໃຊ້ ideas ຂອງຕົວເອງ ຫຼືວ່າ imagination ຂອງຕົວເອງ ກ່ຽວກັບຕົວນີ້ ໃຫ້ຄູກວດ ມັນຈະເປັນ interaction ລະຫວ່າງຄູແລ້ວກໍນັກຮຽນ ໜ້າຈະດີກວ່າເນາະ ດີກວ່າກິດຈະກຳ ແບບນີ້ຫຼາຍ ຫຼາຍເທົ່າເລີຍແຫຼະ. ໂອເຄເນາະ ສຳລັບມື້ນີ້ກໍຄົງຈະເທົ່ານີ້ກ່ອນເນາະ ບົດຮຽນນີ້ ຖ້າໃຜເບິ່ງຈົບມາຮອດນີ້ແລ້ວ ຂອບໃຈ ຟັງອາຈານ spoil ແລ້ວກໍ explain ກໍຄືອະທິບາຍບົດຮຽນເຫຼົ່ານີ້ໃຫ້ຟັງ.